ພິທີເປີດບານສົບເສັງຈົບຊັ້ນມັດທະຍົມສຶກສາ ປ.5 ທົ່ວເມືອງປາກກະດິງ ປະຈຳສົກຮຽນ 2025-2026 ທີ່ຈະໄດ້ຈັດຕັ້ງປະຕິບັດໃນວັນທີ 26 ຫາ 27 ພຶດສະພາ 2026 ນີ້ ໄດ້ຈັດຂຶ້ນໃນຕອນບ່າຍວັນທີ 25 ພຶດສະພາ 2026 ຢູ່ສະຖານທີ່ສູນສອບເສັງໂຮງຮຽນປະຖົມສົມບູນກອງຄຳ ພາຍໃຕ້ການເປັນປະທານຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ມີຄະນະຮັບຜິດຊອບບານສອບເສັງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ສຸພັດ ໄວຍະພັນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຄະນະປະທານກຳມະການປົກຄອງເມືອງປາກກະດິງ ວ່າດ້ວຍການແຕ່ງຕັ້ງຄະນະກຳມະການສອບເສັງຈົບຊັ້ນປະຖົມ ປ.5 ສົກຮຽນ 2025-2026 ພ້ອມທັງໄດ້ລາຍງານການຮັ່ງຫາກະກຽມຄວາມພ້ອມການສອບເສັງໃນຄັ້ງນີ້. ການສອບເສັງຈົບຊັ້ນປະຖົມ ປ.5 ປະກອບມີສີ່ວິຊາຄື ພາສາລາວຮັດແຕ່ງ, ພາສາລາວຂຽນຖ້ວຍຄຳຖາມ, ຄະນິດສາດ ແລະ ວິທະຍາສາດສິ່ງແວດລ້ອມ. ທົ່ວເມືອງປາກກະດິງມີນັກສອບເສັງໃນທະບຽນທັງໝົດ 1,031 ນ້ອງ, ຍິງ 531 ນ້ອງ, ເຊິ່ງໄດ້ແບ່ງອອກເປັນຫົກສູນສອບເສັງຄື ສູນສອບເສັງກຸ່ມປາກກະດິງ, ສູນສອບເສັງກຸ່ມໂພນສີ, ສູນສອບເສັງກຸ່ມນາເຄືອ, ສູນສອບເສັງກຸ່ມກອງຄຳ, ສູນສອບເສັງກຸ່ມບຸ້ງກວາງ ແລະ ສູນສອບເສັງກຸ່ມບ້ານສອດ. ແຕ່ລະຫ້ອງສອບເສັງປະກອບມີຄະນະກຳມະການເຝົ້າຫ້ອງສອບເສັງສອງທ່ານ. ນອກນີ້, ໃນພິທີຍັງໄດ້ຜ່ານກົດລະບຽບຂອງການສອບເສັງ ແລະ ມອບຫົວບົດສອບເສັງໃຫ້ຄະນະກຳມະການຮັບຜິດຊອບສູນສອບເສັງເກັບຮັກສາໄວ້ ເພື່ອນຳໄປຈັດຕັ້ງປະຕິບັດຕາມແຜນ ແລະ ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ເພັງ ເພີນຈິດ ປະທານຄະນະກຳມະການຮັບຜິດຊອບບານສອບເສັງ. ທ່ານໄດ້ເນັ້ນໜັກໃຫ້ຄະນະກຳມະການຮັບຜິດຊອບການສອບເສັງຈົ່ງໄດ້ພ້ອມກັນເອົາໃຈໃສ່ປະຕິບັດຕາມກົດລະບຽບການສອບເສັງຢ່າງເຂັ້ມງວດ ແລະ ນຳເອົາເນື້ອໃນກົດລະບຽບການສອບເສັງໄປເຜີຍແຜ່ສູ່ນັກຮຽນ, ນັກສອບເສັງໃຫ້ເຂົ້າໃຈລະອຽດ, ແນໃສ່ໃຫ້ບານສອບເສັງໃນຄັ້ງນີ້ບັນລຸຕາມແຜນການ ແລະ ໄດ້ທັງປະລິມານ ແລະ ຄຸນນະພາບ.